ພຸ້ນແຫຼະເນາະ. ຮະ? ນັບເລີຍມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ແໜບ. 17 ແໜບ 17 ລ້ານ. 17 ລ້ານເທົ່າໃດ? 17 ລ້ານກັບເທົ່າໃດບໍ່ ຈັກແສນບໍ່ນະ? ເທົ່າໃດລູກຫຼະ? ບໍ່ຮູ້ກັນ ຈັກແສນ. ເອົ້າ ຈັກແສນ ເຈົ້ານັບແບບໃດຊັ້ນນະ? ໂອ້ ຕາຍແລ້ວ ຮຽນຢູ່ ປ.5 ມື້ໜຶ່ງຢູ່ເນາະ ນັບໄປນັບມາບໍ່ໄດ້ຈັກເທື່ອ. ເກັບໄວ້ດອກ. 17 ລ້ານ 8 ແສນ 50 ພັນ ແມ່ນບໍ່ ຫຼືວ່າເທົ່າໃດນີ້ແຫຼະ? ລຸງກໍບໍ່ຮູ້ແຫຼະ ລຸງກໍບໍ່ໄດ້ເບິ່ງ. ນ້ອງຕ້າເພິ່ນຂຽນມາຢູ່ ລຸງບໍ່ໄດ້ເບິ່ງ. ໃສ່ເບິ່ງພີ່ນ້ອງກ່ອນ ເບິ່ງກ່ອນ ມັນເທົ່າໃດບໍ່? ເອົາ ເປີດຄລິບມາກະຝາກເຖິງອັນບ່າວຂຽວແດ່ເດີ ຂຽວເດີ. ເຈົ້າເວົ້າຫຍັງ ວິຈານຫຍັງລົງໄປກະເບິ່ງແດ່ບັກຫຼ້າເອີຍເນາະ. ອັນນີ້ກະໃນຖານະອ້າຍຜູ້ໜຶ່ງຊະ ທີ່ເພິ່ນອອກມາເວົ້າເລື່ອງປະເທດຊາດບ້ານເມືອງນີ້ແຫຼະເນາະ ພີ່ນ້ອງເນາະ ວ່າປະເທດລາວເຮົາບໍ່ຈະເລີນຈັ່ງຊັ້ນຈັ່ງຊີ້ ຄ່ານ້ຳມູກນ້ຳມັນແພງ ແບບນັ້ນແບບນີ້ເນາະ ພີ່ນ້ອງເນາະ ວ່າປະເທດຕົວເອງດ້ອຍຄ່າ ບໍ່ພັດທະນາ. ໂອ້ຍ ຫຼ້າເອີຍເນາະ ເຈົ້າໄປຢູ່ມຸມໃດໃຈໃດມາ ຫຼືວ່າເຈົ້າໄປໃຫຍ່ຢູ່ພຸ້ນບໍ່ ເກີດຢູ່ພຸ້ນບໍ່ລະ? ພໍ່ແມ່ເຈົ້າບໍ່ໄດ້ຢູ່ບ້ານຢູ່ເມືອງເຮົາບໍ່ເນາະ? ຢາກໃຫ້ຢຸດເວົ້າຢຸດວ່າຊະ ກະຍ້ອນເປັນຫ່ວງເປັນໃຍ ບໍ່ໄດ້ຄຽດໄດ້ຮ້າຍໄປສັງດອກ ແຕ່ວ່າຢາກໃຫ້ເຮັດເນາະ ບາດທາງຖະໜົນຫົນທາງເນາະ ພີ່ນ້ອງເນາະ. ອັນນີ້ຄືທາງເລກ 9 ເນາະ ພີ່ນ້ອງເນາະ ສະຫວັນ ດາບາວ ພີ່ນ້ອງເອີຍ ຈາກຫວຽດໄປຮອດຝັ່ງໄທຊະເນາະ ກະຈາກປະເທດຫວຽດນາມຮອດມຸກດາຫານ ພີ່ນ້ອງເນາະ. ເສັ້ນທາງເສັ້ນນີ້ ເສັ້ນທາງເສດຖະກິດເນາະ ພີ່ນ້ອງເນາະ ກະຊິເອົາສ່ຳໃດ ບ້ານເຮົາເມືອງເຮົາເນາະ ຫົນທາງກໍໄດ້. ເຫັນນ້ອງເພິ່ນເວົ້າ ໂອ້ ພີ່ນ້ອງເອີຍ ບໍ່ມີໝ່ອງດີໝ່ອງອັນນີ້ເລີຍ ໂຈມຕີໄປທົ່ວທີບທົ່ວແດນເນາະ. ກໍບໍ່ຢາກໃຫ້ເພິ່ນເວົ້າເພິ່ນວ່າ ຈັ່ງໃດເຮົາກະເກີດຢູ່ແຜ່ນດິນເຮົາ ຢູ່ບ້ານເຮົາເມືອງເຮົາເນາະ ແລະຜູ້ໃຫຍ່ໃນບ້ານໃນເມືອງເຮົານີ້ກະ ໂອ້ຍ ຈິດໃຈເພິ່ນເອື້ອເຟື້ອເຜື່ອແຜ່. ແມ່ນຢູ່ ເຈົ້າອາດຊິເຂົ້າບໍ່ເຖິງເພິ່ນ ກະຫຼາຍຄົນເຂົ້າບໍ່ເຖິງເພິ່ນ ແຕ່ເພິ່ນກະສ້າງສາພັດທະນາປະເທດຊາດບ້ານເມືອງ ມາຮອດເທົ່າຊຸມື້ນີ້ ກະຍ້ອນວ່າໃຫ້ລູກໃຫ້ຫຼານຢູ່ເຊົາເນາະ. ຢາກໃຫ້ນ້ອງເພິ່ນເຊົາເວົ້າຊະ. ນອກເລື່ອງໜ້ອຍໜຶ່ງ ພີ່ນ້ອງເອີຍ ມື້ນີ້ເນາະ ມີແຕ່ວ່າໃຫ້ມາສ້າງສາພັດທະນາໃຫ້ມັນຮຸ່ງເຮືອງ ຈະເລີນໄປມື້ໜ້າ ປະເທດບ້ານເມືອງເຮົາ ຊົດຊ່ອຍກັນເນາະ. ເອົາ ອັນນີ້ກໍຢາກຝາກເຖິງນ້ອງເພິ່ນຜູ້ຢູ່ທາງຝັ່ງໄທ ຂາຍແຮງງານ ນ້ອຍອົກນ້ອຍໃຈເລື່ອງວຽກເລື່ອງງານ ຫຼືວ່າແນວໃດກໍບໍ່ເຂົ້າໃຈນຳນ້ອງເພິ່ນເນາະ ພີ່ນ້ອງ. ເບິ່ງແລ້ວ ໂອ້ຍ ບໍ່ຢາກຊິເວົ້າແຫຼະ ແຕ່ວ່າມັນອົດບໍ່ໄດ້ເນາະ ພີ່ນ້ອງເນາະ ເລື່ອງອັນນີ້ກໍໄດ້. ເອົາ ໃນນາມເປັນຄົນລາວ ແລະກໍເປັນຢູທູບເບີເນາະ ລຸງກໍໄດ້ ຢາກບອກນ້ອງເພິ່ນໃຫ້ຢຸດໃຫ້ເຊົາຊະ ພີ່ນ້ອງເອີຍ. ພໍຢູ່ຄົບໜ້າຄົບຕາເລີຍມື້ນີ້. ໂດຍ ເອົາ ໂດຍ ສະບາຍດີ. ລາວອນ ຊິໄປໃສກະຫຼັບບໍ່? ບໍ່ໄດ້ໄປບໍ່? ບໍ່ມີໝູ່ໄປຊ້ຳ. ມື້ອື່ນຊະເນາະລູກຫຼານເນາະ ມື້ອື່ນຈັ່ງໄປເນາະ. ມື້ອື່ນຕ້ອງໄປ 2 ໂມງເລີຍລຸງ. ໂດຍ ໄປແຕ່ເວັນເນາະ. ເອົາ ຢ່າຕີນ້ອງລູກຫຼ້າ. ໄປຕະຫຼາດ 2 ໂມງ. ຜູ້ນີ້ນີ້ດື້ເນາະ. ດື້ ດື້ກວ່າໝູ່ຜູ້ນີ້ເນາະ. ໃສພໍ່ໃຫຍ່ນ້ອຍ ໄປທາງໃດພໍ່ໃຫຍ່ນ້ອຍນະ? ລາວໄປຂາຍໄກ່ແຫຼະ. ຂາຍໄກ່ ຂາຍໄກ່ ຂາຍໃສ ຂາຍຢູ່ຫວຽດບໍ່? ໄປຂາຍຢູ່ຊາຍແດນ. ເຕັມແລ້ວບໍ່ລູກຫຼານ ອັນລົດນະ? ໂອ້ຍ ມັນໜີບມືຊະເນາະ ເກັບໄວ້ຊະ. ມັນຕ້ອງເອົານ້ຳມັນໃສ່ກ່ອນລູກ ອັນນີ້ນະ. ໂດຍ. ມັນບໍ່ເຕັມ. ມັນຫຍັງເກາະ? ເມື່ອນີ້ເກືອບຊິໝົດແບັດແລ້ວລຸງເອີຍ. ເອົາໄປສາກໜ່ອຍໄດ້ ມັນຄືບໍ່ເຕັມຊະ? ມັນບໍ່ເຕັມ ໄດ້ໝົດ ແບັດເສື່ອມ. ແບັດເສື່ອມແລ້ວ. ເອີ ເສື່ອມແຕ່ແບັດເອງເລີຍ. ໂດຍ ມັນບໍ່ກ່ຽວກັບອັນນີ້ເນາະ. ໂດຍ ໂດຍ ອ້າວ ພີ່ນ້ອງເອີຍເນາະ ອັນເລື່ອງເຮືອນເລື່ອງຊານນ້ອງແຕງກິງນີ້ກະຊ່າງເພິ່ນໄປອັນເປັນລ່າມວ່າຊັ້ນ ໄປຂໍຜູ້ສາວໃຫ້ ອີຫຍັງບຸນະ ພີ່ນ້ອງເອີຍ ລູກຍາດພີ່ນ້ອງລາວຫັ້ນແຫຼະ ເຮັດແນວໃດ. ໂອ້ຍ ໄຟກໍບໍ່ມີ ອັນວ່າຈັກປັ່ນໄຟກໍຈັກໄດ້ຍັງບໍ່ໄດ້ ພີ່ນ້ອງ. ລຸງຊິໄປຖາມອ້າຍລາວກ່ອນ ອອກຈາກນີ້ກ່ອນ ຊິໄປຖາມໃຫ້ມັນລະອຽດກ່ອນ ກັບຊິ ຄັນມັນບໍ່ມີໄຟກໍຢາກຖາມອ້າຍລາວ ຢາກເຮັດຫ້ອງນ້ຳໃຫ້ນ້ອງກອງມີກ່ອນ ພໍໄດ້ນີ້ກ່ອນ ແຕງກິງໂຈະໆໄວ້ກ່ອນ ເອົາແຕງກິງເນາະ. ໄຟຢູ່ກ່ອນຈະເດີນບາດ. ເອົາ ໄຟບໍ່ມີ ໃຫ້ລຸງເຮັດແນວໃດຊະ? ໄປເຊົ່າເອົາ. ເອີ ໄປເຊົ່າຢູ່ ລຸງເຊົ່າ ລຸງຖາມແລ້ວ ລຸງໃຫ້ອ້າຍຊ່າງແຫຼຖາມແລ້ວ ແຕ່ວ່າຍັງອັນນີ້ຢູ່. ໂອ້ຍເນາະ ຢ້ານໃຊ້ເງິນຫຼານເບິດຢູ່ ພີ່ນ້ອງເອີຍ. ດຽວນີ້ຂີ້ງໍ້ເປັນໜີ້ລູກໜີ້ຫຼານຢູ່ດຽວນີ້. ໂອ້ຍ ຕາຍ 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 ຕາຍ. ຟ້າວມາເຮັດເດີ ຊ່າງແຫຼເດີ. ຄັນເຫັນເບິ່ງຄລິບນີ້ນີ້ກໍມາເຮັດແດ່ໄດ໋ອ້າຍເອີຍ ບໍ່ໄຫວແລ້ວນີ້ ເງິນເລີ່ມລ່ອຍລໍງໍປັ້ນລົງແລ້ວ. ໃຊ້ໜີ້ເພິ່ນກໍຕ້ອງ ອັນວ່າ ເບິດເງິນອີກແຫຼະ ເງິນເດືອນອອກມາມັນກໍຊິບໍ່ເຫຼືອໄປສັງແຫຼະ ອັນນີ້ກໍໄດ້. ໂດຍ. ເງິນເດືອນລົງຈັກລ້ານ? ຮະ? ຈັກລ້ານ? 5 ລ້ານກີບ. ຊິຫຼາຍໄປສັງລູກຫຼ້າ ເດືອນໜຶ່ງນະ. ເອົ້າ ແທ້ ເວົ້າອີ່ຫຼີໄດ໋ນີ້. ຮະ? ອີກຂ້າງ ອີກຂ້າງກໍຈັບກ້ອງ. ຮະ? ຈັກເວົ້າອີຫຍັງບໍ່ເຂົ້າໃຈນຳເຈົ້າ ແຕງກິງ ເວົ້າຈັບເຈືອແດ່. ຈັກລ້ານ? ໂອ້ ອັນນີ້ບໍ່ແມ່ນເງິນລຸງນີ້ນະ. ບໍ່ແມ່ນເງິນລຸງນີ້ ເງິນກອງມີນີ້ນະ. ນັບເບິ່ງດູຫາ ນັບເບິ່ງດູນີ້. ເອົາ ນັບເບິ່ງ ນັບເບິ່ງມັນຈັກແໜບ. ເງິນກອງມີ ບໍ່ແມ່ນເງິນລຸງໂຕນີ້ນະ. ໜ້າຈະຮອດ 10 ແໜບພຸ້ນແຫຼະເນາະ. ຮະ? ນັບເລີຍມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ແໜບ. 17 ແໜບ 17 ລ້ານ. 17 ລ້ານເທົ່າໃດ? 17 ລ້ານກັບເທົ່າໃດບຸ ຈັກແສນບຸນະ. ບໍ່ແມ່ນເງິນລຸງເລີຍນະ ເງິນກອງມີ. ບ່າວບຸນວັນປ່າເພິ່ນເອົາມາໃຫ້ກີ້ນີ້ ຂີ້ຄ້ານຖືຢູ່ ຍັງເວົ້າຢູ່ ຊິໄປ ອັນວ່າຊື້ອຸປະກອນມາໃຫ້ກອງມີກ່ອນ ເຮັດຫ້ອງນ້ຳ. ເງິນເຮັດຫ້ອງນ້ຳ ເງິນເຮັດຫ້ອງນ້ຳນີ້ນະ. ຮຽບຮ້ອຍແລ້ວ ໄດ້ມາແລ້ວເງິນເຮັດຫ້ອງນ້ຳ. ມັນຈັກຊິພໍຫຼືບໍ່ພໍ 17 ລ້ານນີ້ນະ. ເທົ່າໃດລູກຫຼ້າ? ບໍ່ຮູ້ກັນ ຈັກແສນ. ເອົ້າ ຈັກແສນ ເຈົ້ານັບແບບໃດຊັ້ນນະ? ໂອ້ ຕາຍແລ້ວ ຮຽນຢູ່ ປ.5 ບໍ່ໄດ້ ນັບໄປນັບມາບໍ່ໄດ້ຈັກເທື່ອ. ເອີ ເກັບໄວ້ຫຼອກ. 17 ລ້ານ 8 ແສນ 50 ພັນ ແມ່ນບໍ່ ຫຼືວ່າເທົ່າໃດນີ້ແຫຼະ ລຸງກໍບໍ່ຮູ້ແຫຼະ ລຸງກໍບໍ່ໄດ້ເບິ່ງ. ນ້ອງຕ້າເພິ່ນຂຽນມາຢູ່ ລຸງບໍ່ໄດ້ເບິ່ງ. ໃສ່ເບິ່ງພີ່ນ້ອງກ່ອນ ເບິ່ງກ່ອນ ມັນເທົ່າໃດບຸນີ້. ອັນນີ້ເງິນຊື້ອຸປະກອນເຮັດຫ້ອງນ້ຳ ຄ່າຊ່າງຄ່າຫຍັງຢູ່ນີ້ເບິດເລີຍ. ອັນນີ້ນະ ເງິນອ້າຍຮັກລຸງ ເພິ່ນຝາກມາໃຫ້ ຢາກໃຫ້ລຸງໃຫ້ເຮັດຫ້ອງນ້ຳໃຫ້ກອງມີ 17 ລ້ານ 8 ແສນ 50 ພັນກີບ. ຂອງຫຼານ. ຮະ? ຂອງຫຼານ. ຂອງຫຼານນະມີຢູ່ ຄ່າຊ່າງ ແລ້ວກະຄ່ານີ້ ຂອງຫຼານມີຢູ່ປະມານຢູ່ 10 ປາຍລ້ານຄືກັນ. ໂດຍ. ຄ່າຊ່າງເທົ່າໃດ? ຮະ? ຄ່າຊ່າງ 15 ຄ່າຊ່າງ 15 ແລ້ວກະລຸງຊື້ອັນນັ້ນມາມື້ນັ້ນເດ້ ລຸງຊື້ເຫຼັກມາມື້ນັ້ນເດ້. ຮະ? ເບິດ 19 ລ້ານ 5 ເນາະ. ບໍ່ແມ່ນ ເບິດ 4 ລ້ານ 6 ແສນ 50 ພັນ. ໂດຍ ເງິນຫຼານກໍຍັງຊິມັງເຫຼືອປະມານ 10 ປາຍນີ້ແຫຼະ ປະມານ 18 19 ນີ້ແຫຼະ. ລວມທັງໝົດ ນະ ລວມທັງຄ່າເຊົ່າຈັກ ຄ່ານັ້ນຄ່ານີ້ນະ ລຸງກໍຍັງບໍ່ໄດ້ໄລ່ເບິ່ງວ່າມັນຫັກອອກໄປເທົ່າໃດແລ້ວ. ມຸງຂອງຫຼານກ່ອນ. ຮະ? ມຸງຂອງຫຼານກ່ອນ. ອ້າວ ມັນກໍຢູ່ນຳກະເປົາລຸງຊື່ໆ ມັນຊິໄປໃສຢູ່? ເອົ້າ ໃກ້ຊິຮອດຝົນຕົກ ຍາມຝົນຕົກແລ້ວເນາະ. ເອົ້າ ໃຫ້ລຸງເລັ່ງແດ່ໄດ໋ລູກຫຼ້າ ເພິ່ນບໍ່ມາເຮັດໃຫ້ລຸງ ເພິ່ນບອກວ່າຈັກມັນຍັງບໍ່ມີ. ຮະ ເຊົາເອົາ ເວົ້າດີໆ. ເອົາຊ່າງໃໝ່ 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 ເອົາຊ່າງມາແຕ່ໃສບາດນີ້ນະ? ບໍ່ ມື້ອື່ນລາວມາເຮັດບໍ່? ເອົາ ລາວບອກວ່າມື້ອື່ນຊິມາເບິ່ງ ລາວວ່າຫັ້ນນະ ລາວໄປງານແຕ່ງ ໂດຍ ຄັນວ່າເພິ່ນບໍ່ວ່າງ ເຮົາກະ ອັນນີ້ຊ່າງອື່ນກະ ເຂົາເຈົ້າກະບໍ່ເອົາອີກ 15 ລ້ານຫະ. ໂດຍ ແມ່ນບໍ່ລະ? ອັນນີ້ລຸງເຄີຍຈ້າງລາວຕະຫຼອດ ແມ່ນບໍ່? ເພິ່ນກໍຕ່າງຊ່ອຍກັນ. ຊ່າງອື່ນມາເວົ້າຢ່າງນີ້ 20 ລ້ານກໍບໍ່ພໍອີກ ຄ່າຊ່າງເອົາ. ຈັກໜ້ອຍອຸປະກອນບໍ່ພໍ ຊິເອົາເງິນຊິຊື້ເອົາ. ເພິ່ນລະອົດຖ້າບໍ່ໄດ້. ຮະ? ຖ້າໜ້ອຍໜຶ່ງກໍບໍ່ໄດ້ ເນາະ. ໂດຍ. ໂອ້ ໃຈເຢັນໆເລີຍເຮີ້ຍ ເວົ້າ ລຸງຜູ້ຖືເງິນ ລຸງຍັງໃຈຮ້ອນເດ້ ລຸງຢ້ານໃຊ້ເງິນໂຕເບິດ ລຸງໃຊ້ເບິດ ລຸງເປັນໜີ້ໂຕຄືເກົ່າ. ລຸງຕິຢ້ານເງິນໝົດກ່ອນ. ລຸງນີ້ຢ້ານຊຸໂຕ ບໍ່ແຕ່ຢ້ານດອກຊຸໂຕນະ ລຸງນີ້ຢ້ານ ລຸງນະ ໂຕເຫັນແລ້ວວ່າເວລາລຸງໃຊ້ເງິນຈົກອອກ ຈົກອອກ. ຄັນລຸງໝົດເງິນກໍຄາຄໍລຸງ. ຄາຄໍລຸງອີກແລ້ວ ຄາຄໍໃຜ ຖາມແດ່ ເວົ້າມາໄດ້ຄັນຄິງພີ່ນ້ອງເອີຍ. ຕໍ່ບໍ່ໄດ້ກຳລັງຫຍັງ ເນາະ. ມັນຢາກໄດ້ ຊ່າງຫຍັງກໍລຸງເອົາອອກໝົດ. ເວົ້າ ຊ່າງເວົ້າຫຼາຍ ໃຜຊິບໍ່ຢາກເຮັດໃຫ້ມັນແລ້ວໄວ ເຮັດແລ້ວໄວ ລຸງຈ່າຍເງິນແລ້ວ ລຸງກໍບໍ່ຄາຄໍ ລຸງກໍບໍ່ຂະມັງ ລຸງແຮງສະບາຍເລີຍ ລຸງຍິງໃຫ້ເພິ່ນມາເຮັດຕັ້ງແຕ່ບອກພຸ້ນ. ໂດຍ. ໂດຍ. ຖາມແດ່ວ່າມື້ອື່ນລຸງຊິກິນຫຍັງກິນເຂົ້າ? ຮະ? ມື້ອື່ນກິນຫຍັງ? ກິນເຂົ້າບໍ່? ເວົ້າຈາກໃຈເລີຍ ລຸງຢາກເຮັດ ລຸງຢາກກິນອັນວ່ານີ້ ອັນວ່າບໍ່ແມ່ນ ລຸງຢາກກິນອັນວ່າຜັດໜູໃສ່ໜໍ່ໄມ້ສົ້ມ. ລຸງຄືບໍ່ຢາກໄປໃສ່? ເອົ້າ ຄັນໄປໃສ່ດຽວນີ້ຊິທັນບໍ່ຊະ? ໄປໃສ່ໂຮງງານນີ້ນະ ຢູ່ໂຮງງານນີ້ທັນຈັກເນາະ. ມື້ອື່ນໃສ່ຕຳຫ້ວຍນີ້ ແມ່ນບໍ່? ຕຳຫ້ວຍນະມັນບໍ່ມັນ ບໍ່ແຊບ. ເອົາ ມັນເປັນຫຍັງຊິບໍ່ແຊບ? ເອົາຕາມທີ່ມັນມັນ ຕາມໃດ ຕາມໃສ່ ຕາມໃດ ແຖວໃດມັນມັນນະ? ຕາມໄຮ່ ຕາມໄຮ່. ໂອ້ ຂົ້ວໄດ້ລະ ຂົ້ວແຊບໄດ້ໜູນະ ຂົ້ວໃສ່ອັນວ່າຜັກອີ່ຕູໄທ ມີບໍ່ຜັກອີ່ຕູໄທນີ້? ຜັກອີ່ຕູ. ເອົາຫົວລະພາ ແມ່ນໃບນີ້ເດ້ ໃບຫຍັງ? ຜັກອີ່ຕູ. ເອົາໃບກະເພົາ ມີບໍ່? ໃບລະບາກ. ອີຫຍັງ? ຕາຍໝົດແລ້ວ ປູກຄືກັນ ຕາຍໝົດ ປູກຕາຍເບິດແລ້ວ. ໂດຍ ໂດຍ ແຊບໄດ້ເລີຍ ເອົາເລີຍ ເອີຍ ລຸງຂົ້ວໃສ່ໜໍ່ໄມ້ສົ້ມແຊບອີ່ຫຼີໄດ໋ ລຸງເຮັດແບບສູດລຸງໄດ໋. ແອມ ເຊື່ອໂລດນະ ຄັນເຮັດນະ. ກິນແລ້ວບໍ່ແກງໜໍ່ໄມ້ນະ? ກິນແລ້ວແຊບ. ແຊບຢູ່ບໍ່? ກິນແລ້ວບໍ່ຄາ ຄືແບບບ້ານລ້ານຄືກັນ ເຮັດແບບນັ້ນນະ. ຮະ? ເຮັດນັ້ນຄືລ້ານ. ບໍ່ ເຮັດຄົນລະຢ່າງກັນ ລຸງບອກໄວ້ເລີຍ. ຄົນລະ ເອົາ ເຮັດລາບກໍແຊບ ພີ່ນະ ແຄ່ແກງໃສ່ຜັກອັນນັ້ນ ຜັກອີ່ຕູ. ບໍ່ແມ່ນຜັກ ແມ່ນຜັກນີ້ ອັນນີ້ເຮົາໃສ່ພິກແກງເດ້ ພິກແກງເຜັດອັນນີ້ລູກ. ໂດຍ ຜັກກະເພົາ. ຜັກອີ່ຕູນະ. ບໍ່ແມ່ນ. ຜັກກະເພົາ. ກີ້ນີ້ລຸງວ່າຫຍັງເກາະ? ເອົາ ລຸງເຮັດ ເຮົາໃສ່ພິກແກງ ພິກແກງຄົນໄທເດ້. ມັນບໍ່ມີຜັກອັນນັ້ນນະ. ຜັດໃສ່ໜໍ່ໄມ້ສົ້ມແຊບເດ້ລູກເອີຍ ກິນກັບເຂົ້າເຈົ້າໄດ໋ ກິນກັບເຂົ້າເຈົ້າແຊບໄດ໋. ແປັບໜຶ່ງຄິດກ່ອນວ່າໃບຫຍັງກໍ ມັນແຕ່ໃບກະຢາລີເອໂຈແກ ໄປລົງກັນປະ. ອັນທາງໄຮ່ກອງມີນະ ກອງມີວ່າມີໄກ່ປ່າພ້ອມໄດ໋ ກອງມີວ່າ. ເອົ້າ ມີຫຼາຍ. ແມ່ນບໍ່? ເຊົ້ານີ້ກໍໄດ້ຍິນ ບ່ອນໂຮງງານຫຼືອຸ້ຍທຳແຕ່ໄກ່ໂຮງງານມັນ ແຕ່ເຂົາໄປຕໍ່ ຫຼາຍຄົນໄປຕໍ່ບໍ່ເຫັນເຂົາໄດ້. ມັນສະຫຼາດ ສະຫຼາດກວ່າຫຼານ. ເຂົາເອົາໄກ່ຕໍ່ ແຕ່ໄກ່ຕໍ່ໄປພຸ້ນ. ໂດຍ. ຕໍ່ກັນຈົບແບບ ໄກ່ຕໍ່. ໄກ່ຕໍ່ ໄກ່ຕໍ່ນະມັນບໍ່ຄ່ອຍເຂົ້າໄດ໋ ມັນຮູ້ເດ້ ມັນສະຫຼາດເດ້. ລຸງ ຫຼານກັບໄກ່ຕໍ່ນະ ໃຜສະຫຼາດ? ໄກ່ສະຫຼາດ ໄກ່ຕໍ່ສະຫຼາດ. ຊ່າງເພິ່ນໄປຂໍເມຍຢູ່ບ້ານໃດ? ວິລະ. ອຸ້ຍຕາຍ ນ້ຳລາຍໂພກ ເວົ້າແຮງໂພດພີ່ນ້ອງເອີຍເນາະ. ອັນນີ້ຢາກໄດ້ ຢາກໄດ້ ບໍ່ຢາກໄດ້ ໃຜຊິບໍ່ຢາກເຮັດໃຫ້ເນາະ. ໝົດເງິນລ້ານກະລົງໄປວຽງຈັນໃຫ້ຄືນ. ໂອ້ ບໍ່ໄດ້ຈ່າຍເດ້ ບໍ່ໄດ້ຈ່າຍ ບໍ່ຈ່າຍ. ໄດ້ເງິນກໍໄດ້ ເຮືອນກໍໄດ້ຍ້ອນລຸງ. ໂດຍ ຫ້ອງນ້ຳກໍໄດ້ຍ້ອນລຸງ ຫ້ອງນ້ຳກໍ ອີຫຍັງກໍໄດ້ຍ້ອນລຸງ ໄມ້ກອງ ໄມ້ກົວ ຂະໜົມ ຂະໜົມ. ມື້ນີ້ບໍ່ໄດ້ຊື້ມາຝາກເດ້ ມື້ນີ້ບໍ່ໄດ້ຊື້ມາຝາກເດ້. ໂດຍ. ດຽວຕຸ້ຍຍ້ອນຂະໜົມ ດຽວທອງຊ່ຳລຸງ. ໂອ້ຍ ຊິຊ່ຳນີ້ເພິ່ນວ່າຍັງບໍ່ໃກ້ຊ່ຳລຸງບໍ່ ຊ່ຳນີ້ກໍໃກ້ຊິຊ່ຳແລ້ວເດ້ ຊ່ຳນີ້ນະ. ລຸງອາຍຸເທົ່າໃດ? ລຸງນ້ຳໜັກ ແກນຍົບມາແກນວ່າອາຍຸເທົ່າໃດ? ນ້ຳໜັກບໍ່? ນ້ຳໜັກ 85. ບໍ່ລີນະ ບໍ່ລີນະ 93. ເອົາ ແມ່ຕະກິກເມືອແລ້ວບໍ່ນະ? ເຂົາກໍຊອກຂອງແມ່ໄປສົ່ງກັບ ລູກ ແມ່ຈະດີເດ້ ບໍ່ແມ່ນນີ້ເດ້ ແມ່ຫຼານເດ້. ແມ່ຈະດີຫັ້ນນະ ເມືອເລີຍ ເມືອມື້ກີ້ນີ້. ແມ່ກັບຈະດີກັບກົງມີໄປສົ່ງ ເຂົາສາມຄົນ ໄປສົ່ງປະຢູ່ບ້ານນາລາຍຢູ່ນີ້ ແລ້ວຜົວລະມາເອົາ ແລ້ວເວົ້າກັນລະມາກັບມານີ້ຄືນ ຄັນຖືກກັນ. ອໍ ເປັນຫຍັງຄືໄປສົ່ງຢູ່ບ້ານນາລາຍຢູ່ນີ້? ແບບວ່າເຮືອນອ້າຍຜົວລະຢູ່ບ້ານນາລາຍນີ້ນະ. ອໍ ແບບວ່າບ້ານນາລາຍນ້ອຍເດ້ ບ້ານນ້ອງໄຊຢູ່ນັ້ນເດ້. ໃກ້ໆເຮືອນນ້ອງໄຊ ໃຊ່ອ້າຍແຫຼະ. ໂດຍ ບັດນີ້ແລ້ວ ຊິເວົ້າກັນກ່ອນ ຊິເວົ້າກັນກ່ອນ ຄັນຖືກແຫຼະ ຄັນຖືກກັນແລ້ວຊິກັບມາຢູ່ນີ້ ຄັນຖືກກັນແລ້ວກໍໄປຢູ່ພຸ້ນກໍໄດ້ ຢູ່ພີ້ກໍໄດ້ ສົມມຸດວ່າເຮັດສວນນີ້ເດ້. ໂດຍ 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 ໂດຍ. ແລ້ວເຮັດຢູ່ຊຳຊາຍ ຫັດກິນນີ້ກ່ອນ. ໂດຍ. ລາຍເສຍຫຍ້າເສຍຫຍັງກໍເມືອກັບໄປຢູ່ພຸ້ນ. ລຸງນີ້ ໂດຍ ຄັນລຸງໃຫ້ ຄັນຫຼານໄປໃສ່ກັບກັບລຸງນີ້ ລຸງຊິບໍ່ໄດ້ໃສ່ດອກ. ແຕ່ວ່າຄັນຢູ່ນີ້ກໍໃຫ້ອ້າຍນ້ອງລະມາພັກຢູ່ໃນບ້ານໃນເມືອງ. ບັດເປັນຫຍັງມາກໍສະບາຍ. ໂດຍ ເວົ້າງ່າຍໆກໍຄື ຄັນຜິດຄັນເລວກັນ ລັກຫັ້ນລັກນີ້ ໝູ່ກໍ ເຮົາກໍຕ້ອງມາຮັບຜິດຊອບເນາະ. ໂດຍ. ມັນຕ້ອງມີທີ່ໄປທີ່ມາເນາະ. ໂດຍ ແບບວ່າສົມມຸດວ່າເອື້ອຍນ້ອງເຂົາບໍ່ໄດ້ມາພັກ ແລ້ວຜົວລາວເປັນຫຍັງມາ ແລ້ວເຂົາມາເອົານຳພໍ່ນຳແມ່ຢູ່ໃນບ້ານນີ້. ເຂົາແມ່ກໍຂະມັງຄືກັນ. ໂດຍ ໂດຍ ເວົ້າງ່າຍກໍຕ້ອງມີຄົນມາເວົ້າກັບນາຍບ້ານເນາະ. ໂດຍ ມີຫຍັງກໍຕ້ອງອ້າຍນ້ອງລາວມາພັກຢູ່ໃນບ້ານ. ໂດຍ ໂດຍ ລາວເປັນຄົນປະມານໃດ ພໍ່ແຕງກິງບໍ່? ລາວເປັນຄົນ ມັນເໝືອນພໍ່ໃຈດີນະ. ພໍ່ໂຕນະຮູ້ຢູ່ ພໍ່ໂຕນະຮູ້ຢູ່ວ່າພໍ່ໂຕດຸລູກຫຼານ. ພໍ່ໃຈດີລາວເປັນຄົນປະມານໃດ? ເຮົາເຫັນມື້ນັ້ນເຮົາຢ້ານນະ ເວົ້າຈິງໃຈ. ລາວເປັນຕາຢ້ານນະ ເວົ້າງ່າຍຊະເນາະ. ແບບວ່າຢູ່ນຳພໍ່ເຖົ້າ ພໍ່ກໍເຖົ້າແລ້ວ ລູກເຖົ້າລູກໜຸ່ມກໍຢູ່ບໍ່ໄດ້ ຄັນຄົນອ້າຍນ້ອງລະບໍ່ໄດ້ມາມອບຢູ່ພີ້. ໂດຍ. ມອບໃນບ້ານ. ເວົ້າງ່າຍວ່າຈັ່ງໃດກໍຢູ່ບໍ່ໄດ້ເນາະ ຈັ່ງໃດກໍຕ້ອງເມືອເນາະ. ຄັນລາວເສຍອີກ ສົມມຸດວ່າເຮົາມາຟື້ນລາວຕາຍບໍ່ ຢູ່ໃນບ້ານນີ້ເຂົາຢາກໄດ້ງົວກັບຄວາຍ ເຈີເຮົາຈະບໍ່ມີ. ນັ້ນນະ ເວົ້າຄວາມຂີ້ຮ້າຍກ່ອນ. ໂດຍ ໂດຍ ເວົ້າງ່າຍໆກໍຄື ລາວກໍບໍ່ຢາກເອົາອ້າຍນ້ອງລາວຫັ້ນ. ໂດຍ ເຈີຢູ່ຍາກ. ໂດຍ. ໃຜກໍຄືກັນ. ອັນນີ້ນີ້ຕ້ອງໃສ່ນີ້ເດ້ລູກລະ ຕ້ອງໃສ່ອັນກ່ອນ ຕ້ອງໃສ່ອັນວ່າ ໂອ້ ນີ້ມືນ້ອງເດ້ ຕ້ອງໃສ່ ເຮົາກໍເປັນຕໍນີ້ ສຸກຕາ ສຸກຕາ ລອດຈິງໆ ກະຕະວອນກະຕໍ ເຂົາໄດ້ ໄລ່ຢູ່ບໍ່ລະບອນແຕ່ເກົ່າ? ໄດ້ຢູ່ ໄດ້ຢູ່ ສອງສາມໂຕ ສອງສາມໂຕ. ໜູຫຍັງເນາະ? ໜູກໍໃຫຍ່ອັນນີ້ ແຖວຫ້ວຍໜູຫຍັງນະ. ໜູພຸກບໍ່? ໂອ້ ໄດ້ໜູພຸກພ້ອມ. ໂດຍ. ມື້ນັ້ນໄປ ຄັນໜູໄຮ່ ໄປໃສ່ໜູນ້ອຍ ໄດ້ໜູພຸກໂຕໜຶ່ງ. ໂດຍ. ໜູໄຮ່ຄືໜູກະຂາວ. ອໍ ໜູທ້ອງຂາວ ໜູທ້ອງຂາວ. ໂດຍ. ໜູນັ້ນກໍແຊບຢູ່. ແຊບ. ມີແຖວງານບໍ່ມີຫຍັງ ຫຼາຍແຕ່ວ່າບໍ່ຮູ້ຈັບ ຫຼາຍແຕ່ບໍ່ຮູ້ຈັບ. ເອົາ ມີແຕ່ວ່າຖ້າເພິ່ນມາພຸ້ນເດ້ລູກຫຼານ ຢ່າໄປເລັ່ງລຸງນະ ລຸງກໍອຸກໃຈຄືກັນໄດ໋ ລຸງກໍຢາກເຮັດໃຫ້ມັນແລ້ວຢູ່ ເງິນລຸງຊິໃຊ້ຊິເບິດແລ້ວນີ້ນະ. ໝົດກະຄັນລຸງໄປ ຂະມັງເລີຍເຮີ້ຍ ມື້ໝົດນີ້ຂະມັງອີ່ຫຼີ ເວົ້າອີ່ຫຼີເດ້. ໝົດກະລຸງຕ້ອງຊື້ຈ້າງໃໝ່. ກໍຈ້າງໃໝ່ຢູ່ ແຕ່ວ່າມັນກໍຍັງເວົ້າຢູ່ດຽວນີ້ນະ. ຄັນລຸງໃຊ້ໝົດເງິນລ້ານກະລຸງຕ້ອງເປັນຄົນໃຊ້ໜີ້. ເຮືອນກະລຸງໄວ້ຂຶ້ນຫຼັງຄາ ລຸງເປັນຄົນຂຶ້ນຫຼັງຄາ. ບໍ່ນະ ລຸງກໍໂທບອກນະ ລຸງໂທບອກອ້າຍລຸງນະ ລຸງບອກ ຊິບອກ ອ້າຍເອີຍ ລຸງນ້ອງໃຊ້ເບິດແລ້ວເງິນນະ ຊ່າງເພິ່ນບໍ່ມາເຮັດເຮືອນຕະກິງນັ້ນ ໄດ້ສ່ຳນັ້ນແລ້ວ. ອ້າຍເພິ່ນກໍບໍ່ເປັນຫຍັງດອກ ກໍຈົບແຫຼະ. ບໍ່ ຫຍອກຊື່ເດີ ຢ່າຢ້ານ ຢ່າໄຫ້ໄດ໋ ຢ່າໄຫ້ໄດ໋ ເນາະ ຢ່າໄຫ້ໄດ໋ ເວົ້າຫຍອກຊື່ກະ ມາມື້ອື່ນ ມາມື້ອື່ນລຸງຊວນໄປອັນໃສ່ໜູ ບໍ່ໄປນຳລຸງນະ. ເອົາໄປເນາະ. ອັນນີ້ເຂົາມາຂອບໃຈນະລຸງຊ່ອຍ ເນາະ ເນາະ ຕົ້ນທ້າຍເຮົາອັນຕາມ. ຄັນໄປຄົນດຽວນະ ກັບນ້ອງນະ ບໍ່ຢາກໄປ ໄປຊິໄປ ບາງເທື່ອກໍໄປ ບາງເທື່ອກໍຂີ້ຄ້ານກໍບໍ່ໄປ. ໂດຍ. ໄປຢາມ ບາງເທື່ອກໍແຕ່ເຊົ້າ ມັນຈິງໆ ຍັງບໍ່ທັນຕື່ນນະ ຜູ້ນີ້ຊວນຂ້ອຍແຕ່ 4 ໂມງ. ມັນຈະໄປໂຮງຮຽນເດ້. ມັນຢ້ານຊ່ວຍນະ. ໃສ່ມື້ອື່ນນະ ລຸງຕ້ອງໄປຫາເອງນະ. ເອົາ ຫຼານກໍໄປແຕ່ເຊົ້າ ເພື່ອວ່ານີ້ ຊຸເຈົ້າກໍ ຊິກ້າໄປຄົນດຽວເນາະ. ລາວກໍໄປຫຼາຍຄົນ ແຕ່ຈິງກັບລະວອນຫຍັງກໍໄປນຳກັນແຫຼະ ແມ່ນລະວະ. ລຸງຕື່ນສາຍບໍ່? ເອົາ ລຸງກໍຊິຕື່ນເຊົ້າຄືກັນ ລຸງບໍ່ເຄີຍຕື່ນສວຍເດ້ລູກຫຼະ. ຄັນນອກຈາກລຸງບໍ່ສະບາຍອີ່ຫຼີລໍ. ລຸງຕື່ນເຊົ້າໃດ ລຸງຕື່ນເຊົ້າແລ້ວກໍລຸງອາບນ້ຳອີກໃດ ລຸງບໍ່ໄດ້ແມ່ນຊິບໍ່ອາບນ້ຳຄືຊຸເຈົ້າ. ລຸງຕື່ນແຕ່ 4 ໂມງເດ້ ໃນຫຼານນະຕື່ນແຕ່ 7 ໂມງ 6 ໂມງ. ຜູ້ນີ້ຕື່ນສວຍສອງມື້ນີ້ 7 ໂມງ 8 ໂມງ ຕະຫຼອດ. ຄົນຂີ້ຄ້ານ ຊັ້ນແຫຼະ ຄົນຂີ້ຄ້ານເນາະ. ໄປຊິຂີ້ຄ້ານເນາະ ມັນນອນນີ້ແຫຼະເນາະ. ໂອ້ຍ ໜາວເດ້ພີ່ນ້ອງເອີຍ. ໜາວກໍໃຫ້ນອນແຕ່ຕື່ນແຕ່ເຊົ້າ 5 ໂມງ ໄປຊິໄຫວ. ມີກໍບໍ່ຢູ່ຊ້ຳຕິ. ມີແຕ່ວ່າມື້ອື່ນຊິສັ່ງເຄື່ອງຫັ້ນແຫຼະມາໃຫ້ກອງມີ ມື້ອື່ນນະ ຊິໄປສັ່ງອັນວ່າພວກທໍ່ສ້ວມພວກຫຍັງແຫຼະມາມື້ອື່ນ ໃຫ້ເຂົາເຈົ້າມາສົ່ງ. ທໍ່ກໍໃຫຍ່ແບບນີ້ແຫຼະເນາະ ທໍ່ວ່າ. ໂດຍ ແມ່ນ ທໍ່ແບບນີ້ແຫຼະ ທໍ່ຮ້ອຍນີ້ແຫຼະ. ໂດຍ ເອີ້ນທໍ່ຮ້ອຍ ທໍ່ສ້ວມ. ຕະກີ້ລູກຄອບຄົວເຮົາຊື້ໃນຖືກແຫຼະ. ຮະ ເບິ່ງ ແມ່ນຫຍັງ ໄດ້ຊື້ຫຍັງນະ? ລາວຊື້ໄກ່ ລາວຊື້ໄກ່. ໂດຍ. ໂດຍ ສະບາຍດີເດີບ່າວເດີ. ເອົາໄປຕົ້ມຫຼືເອົາໄປຕີ? ລາວຢາກອາຍ ລາວຢາກອາຍບໍ່? ຜູ້ບ່າວຢາກອາຍ ຜູ້ບ່າວຢາກອາຍກ້ອງບັດທີນີ້. ເອົາໂຕນີ້ນະ ນີ້ ເອົາໂຕນີ້. ເພິ່ນມາຊື້ໄກ່ ເພິ່ນມາຊື້ເລື້ອຍບໍ່ນາງ? ບໍ່. ໂດຍ. ໄກ່ຜູ້ໂອກພີ່ນ້ອງເນາະ. ເອົາ ມີແຕ່ລຸງຊິເມືອເດີ. ມາພີ້. ຄັນໃຊ້ນີ້ ຄັນວ່າລຸງໃຊ້ເງິນເບິດແລ້ວນີ້ ຢ່າຟ້າວເລັ່ງກັນໄດ໋ ລຸງຫາເງິນບໍ່ທັນໄດ໋. ລຸງໃຊ້ໝົດແລ້ວ ລຸງຂຶ້ນຫຼັງຄາ. ໃຫ້ລຸງເຮັດເອງ. ເຮັດກໍເຮັດ ກໍເຮັດກັບພໍ່ເຈົ້າເດ້. ບໍ່ ພໍ່ໄປໄກໆ. ຮະ? ລຸງເຮັດຄົນດຽວ. ແທ້ບໍ່? ບໍ່ມີໃຜຊ່ອຍເລີຍ. ເອົາ ໃຜຊິຈັບຊ່ອຍຊະ? ບໍ່ມີໃຜ ຈັບເອງ. ໂຕແຫຼະຈັບຊ່ອຍລຸງເນາະ. ເອົາ ໃຜຊິແພ້ເນາະ? ແພ້ ເປັນຫຍັງຊິບໍ່ແພ້? ອູ້ ເຫຼັກນີ້ນະ ມັນໜັກ ເນາະ. ເອົາ ໂອເຄຊະລະ ເອົາ ລຸງເມືອກ່ອນເນາະ. ສະບາຍດີປ້າລຸງແດ່. ໂດຍ ກິນແລ້ວເຂົ້ານະ? ກິນແລ້ວເຂົ້າ? ກິນແລ້ວບໍ່ເຂົ້າ? ຍັງ. ກິນແຕ່ເຮືອນລຸງເລີຍເນາະ ໄປຊິຢາກກິນ. ເຫັນວ່າຢ້ານຕຸ້ຍບໍ່ ຫຼືວ່າຢ້ານຫຍັງ? ຢ້ານຄືແບບລຸງ. ໂອ້ຍ ຕ້ອງຢ້ານກໍໄດ້ດອກ ມັນກໍຄືແລ້ວລະເນາະ. ເອົາ ພີ່ນ້ອງເອີຍ ເລື່ອງເຮືອນອີ່ຫຼ້ານ້ອຍເພິ່ນ ອີ່ຫຼ້າແຕງກິ່ງເນາະ ພີ່ນ້ອງເນາະ ຊ່າງເພິ່ນກໍຍັງບໍ່ວ່າງ ພີ່ນ້ອງເນາະ. ຈັກເພິ່ນນັ້ນວ່າຊິແນວໃດ ພີ່ນ້ອງເນາະ ເພິ່ນເອົາແບບໃດ ລຸງກໍຍັງບໍ່ຮູ້ຄືກັນຢູ່ວ່າ ສຸດແລ້ວມັນຊິເປັນແບບໃດເນາະ. ເລື່ອງຟືນເລື່ອງໄຟເຮົານີ້ແຫຼະ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກຂອບບຸນຂອບຄຸນ ຂອບມຸກຂອບໃຈ ພີ່ນ້ອງຜູ້ໃຫຍ່ໃຈດີ ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມ ເຂົ້າມາຕິດຕາມ ເຂົ້າມາກົດໄລກົດແຊໃຫ້ ຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.